ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ທີ່ເປັນຫຼັກທຸງໄຊໃນທາງພະພຸດທະສາສະໜາ. ຈະເລີນພອນທ່ານພຸດທະບໍລິສັດ ຜູ້ໃຈບຸນໃຈກຸສົນທັງຫຼາຍ. ມື້ນີ້ອາດຕະມາ ພະອາຈານທອງໄສ ພັນທະວົງ ເຈົ້າອະທິການວັດບ້ານໜອງດ້ວງ ພ້ອມດ້ວຍພະສົງສາມະເນນ ພາຍໃນວັດໜອງດ້ວງ ມີຈິດສັດທາ ປາສັດທະ ຄວາມເຊື່ອຄວາມເຫຼື້ອມໃສຂອງອອກຕົນຍາດໂຍມ ທີ່ໄດ້ມີສັດທາເສຍສະຫຼະຈະຕຸປັດໄຈ ມາຜູ້ລະເລັກລະນ້ອຍ ມາສົມທົບການປິດທອງຟອກຄຳພະເຈົ້າໃຫຍ່ໃນພະທາດສີມາ ສິມວັດບ້ານໜອງດ້ວງນີ້ ຈຶ່ງໄດ້ເຕົ້າໂຮມຄວາມສາມັກຄີ ມີອຳນາດການປົກຄອງ, ນາຍບ້ານ, ເຖົ້າແກ່ແນວໂຮມ, ສະຫະພັນແມ່ຍິງ, ຊາວໜຸ່ມ ແລະ ປກສ ແລະ ອົງການຈັດຕັ້ງທັງສາມບ້ານ ມີບ້ານໜອງດ້ວງໃຕ້, ໜອງດ້ວງເໜືອ, ໜອງດ້ວງທົ່ງ ໄດ້ຮ່ວມກັບເຈົ້າພາບເຈົ້າສັດທາ ທີ່ມີຈິດສັດທາເສຍສະຫຼະຈະຕຸປັດໄຈ ເພື່ອມາຊື້ຄຳປິດທອງຟອກພະເຈົ້າໃຫຍ່ໃນນີ້. ຄິດເຫັນຄວາມສຳຄັນໃນທາງພະພຸດທະສາສະໜາ ເພາະວ່າປະເທດຊາດກໍຄືພະພຸດທະສາສະໜາ ຈຶ່ງມີຄວາມສຳຄັນ ເພື່ອປົກປັກຮັກສາຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ ກໍຄືຂອງພຸດທະສາສະໜາ. ຈຶ່ງຄົນລາວຊາວພຸດຈຶ່ງມີຄວາມສະໝານສາມັກຄີພ້ອມພຽງກັນ ບູລະນະ ຫຼື ຮັກສາຂະໜົບທຳນຽມຮີດຄອງປະເພນີນີ້ໄວ້. ນອກຈາກນັ້ນຈຶ່ງໄດ້ມີສັດທາເພື່ອມາເສີມເຕີມ ມີການພຸດທາພິເສກສົມໂພດ ເພື່ອຂໍພອນບາລະມີນຳພະເຈົ້າອົງເປັນປະທານຢູ່ໃນພະທາດສີມານີ້ ເພື່ອໃຫ້ມີຄວາມສຸກສະຫວັດດີພາບ ຈຶ່ງໄດ້ພ້ອມພຽງກັນເຮັດບຸນພຸດທາພິເສກນີ້. ນອກຈາກນັ້ນ ຈຶ່ງໄດ້ຂໍຂ່າວປ່າວກຸສົນ ເຈຕະນາສັດທາຂອງອອກຕົນຍາດໂຍມ ມາຮ່ວມໃນການພຸດທາພິເສກນີ້ ຄືໃນເດືອນ 6 ແຮມ 1 ຄ່ຳ ວັນເສົາ 21 ນີ້ ເວລາ 7 ໂມງ ມີການບວດຊີພາມ ແລ້ວກະ 9 ໂມງ 9 ນາທີ ມີການຈູດທຽນໄຊພຸດທາພິເສກສົມໂພດພະພຸດທະຮູບຕໍ່ໄປ. ຈາກນັ້ນແຮມ 2 ຄ່ຳ ເດືອນ 6 ວັນອາທິດ ຕອນເຊົ້າ ເວລາ 6 ໂມງ ມີການຖວາຍສັງຄະທານຕັກບາດ ເປັນອັນວ່າເສັດພິທີ. ຈາກນັ້ນຈຶ່ງໄດ້ຖືໂອກາດບອກຂ່າວປ່າວກຸສົນ ໃຫ້ທາງອອກຕົນຍາດໂຍມມາຮ່ວມບຸນສິນກິນທານ ມາອະນຸໂມທະນານຳຄະນະເຈົ້າພາບເຈົ້າສັດທາ ທີ່ມາຮ່ວມ ໃຫ້ມີຄວາມສຸກກາຍຈະເລີນໃຈທຸກສິ່ງທຸກປະການ. ຂໍຈະເລີນພອນ.